ມາທຸກຄົນ ທຳງານຈ້າຊຸມເຈົ້າ ທຳງານທຳການ ສູ້ຕໍ່ໄປ ຕາບໃດທີ່ຍັງມີລົມຫາຍໃຈຢູ່. ນີ້ກໍຈະເປັນວັນອາທິດທຸກຄົນ ງານຂອງເຮົາມື້ນີ້ກໍຄືຈະເປັນການຖູບ້ານ ກວາດບ້ານ ທຳຄວາມສະອາດບ້ານທົ່ວໄປຈ້າຊຸມເຈົ້າ. ສະພາບຕອນນີ້ກໍຄືປຽກເປ້ຍເລຍລຽມເດີທຸກຄົນເດີ. ເຫດຜົນທີ່ໃສ່ໂສ້ງຂາສັ້ນຈັ່ງຊີ້ ຄືມັນຮ້ອນພີ່ນ້ອງ. ຊຸມເຈົ້າຊິມາໃຫ້ຂ້ອຍໃສ່ໂສ້ງຢີນຖູບ້ານນີ້ ບອກເລີຍຂ້ອຍດັບແນວແນ່ນອນ. ວ່າຮ້ອນໂພດຮ້ອນໂພ ກະເດຍກະດໍວ່າຮ້ອນຄັກຮ້ອນແນ່. ທາງໃດຮ້ອນນີ້ຊຸມເຈົ້າ ຈັ່ງຊີ້ແຫຼະທຸກຄົນ ຄວາມຮ້ອນຄວາມລົນນະຊຸມເຈົ້າ ມັນເປັນຕາໜ່າຍ. ເຫື່ອແຕກເຫື່ອແຕນວ່າແຕ່ນ້ຳມັນພາຍ. ການທຳການງານນີ້ມັນກໍຈະວົນວຽນໄປຢູ່ຈັ່ງຊີ້ທຸກຄົນ ແຕ່ວ່າເຮົານະດີຢ່າງໜຶ່ງເດີຊຸມເຈົ້າ ບໍ່ໄດ້ລີດຜ້ານະ ບໍ່ໄດ້ລີດຜ້າລີດແພເດ້ທຸກຄົນ. ຂ້ອຍເຮັດແຕ່ງານບ້ານ ແລ້ວກໍເຮັດແຕ່ກັບຄົງກັບເຂົ້າທົ່ວໄປຊີ້ນາ ລະນິດລະໜ້ອຍ ແຕ່ລີດຜົງລີດຜ້າບໍ່ຄ່ອຍໄດ້ເຮັດຊຸມເຈົ້າຈ້າ. ເບິ່ງດູສະພາບຂ້ອຍຕອນນີ້ ຫົວກະຫຍອງແຮງ. ທຸກຄົນອາດຈະໄດ້ລີດຜ້ານະທຸກຄົນ ບາງບ້ານເນາະ ແຕ່ວ່າອັນນີ້ນະບໍ່ຄ່ອຍໄດ້ມີຜ້າໃຫ້ລີດ ເພາະເພິ່ນໃສ່ແຕ່ຊຸດນອນນະຊຸມເຈົ້າ. ຈັ່ງຊີ້ແຫຼະພີ່ນ້ອງ ເຂົາເຖິງບອກວ່າມັກທຳງານທຳການ ມັນຕ້ອງເອົາຫາບຄວາມອົດທົນມານຳ. ຖ້າໄປຖິ້ມຄວາມອົດທົນຢູ່ບ້ານມາເຮັດງານ ມັນຈະຢູ່ບໍ່ໄດ້ດົນ. ເບິ່ງສະພາບແດດ ແດດຊຸມເຈົ້າເບິ່ງດູ ອັນນີ້ຄືຄວາມແດດເດ້. ຕອນນີ້ກໍຄືເຫື່ອເຮົາແບບ ຈົນຊຸ່ມຈົນຊ່ຳເບິດນະ ສ່ຳກັບດຳນາຢູ່ບ້ານ ເວົ້າງ່າຍໆຊະ. ມັນຮ້ອນ ຮ້ອນກະເດຍ ຮ້ອນກະດໍະ ຍຸງກິນ. ຫຼັງຈາກທີ່ຮ້ອນໄປເຫິງເຕີບກໍຝົນຕົກຊຸມເຈົ້າ ປາດໂທ້ ມີແຮງຍາວໆ. ບາດນີ້ຕອນນີ້ກໍຄືເຮົາກໍເຮັດງານແລ້ວພໍດີແລ້ວ ແລ້ວກໍຊິມາກິນເຂົ້າ. ມາເດີພີ່ນ້ອງ ກິນເຂົ້ານຳກັນ. ກັບເຂົ້າກໍມີສອງສາມຢ່າງນັ້ນແຫຼະ. ກິນເຂົ້າແລ້ວກໍແຮງຕົກແຮງບາດນີ້ ເບິ່ງຝົນຊຸມເຈົ້າ.